ເຈົ້າ ສະບາຍດີ, ມາພົບກັບຊ່ອງ News Scanner ຕາມເຄີຍເນາະ. ສຳລັບຄລິບນີ້ຈະມາເວົ້າກ່ຽວກັບປະເດັນເລື່ອງເຮືອດຳນ້ຳ ແລະກໍເຮືອຟຣິເກດຕໍ່ເນາະ, ທີ່ຊ່ວງນີ້ຖືວ່າຢູ່ໃນຊ່ວງຫົວລ້ຽວຫົວຕໍ່ ທີ່ທາງໄທຕ້ອງການຕັດສິນໃຈ ແລະກໍຈັດການເລື່ອງນີ້ໃຫ້ມັນລຽບຮ້ອຍໄປ. ຫຼັງຈາກທີ່ທ່ານພູມທຳໄດ້ກັບມາແຕ່ເຈລະຈາທີ່ເຢຍລະມັນ, ກໍໄດ້ມີຂ່າວລືວ່າຈີນອາດຈະມອບເຮືອດຳນ້ຳຂອງໄທ ຫຼືວ່າເຮືອດຳນ້ຳທີ່ມີແຜນສ້າງໃຫ້ໄທເນາະ, ຈະນຳໄປໃຫ້ຂະເໝນຕໍ່. ຈາກຄຳຕອບຂອງການສຳພາດທ່ານພູມທຳ ເວດຊະຍະໄຊ ຮອງນາຍົກ ແລະ ລັດຖະມົນຕີກະຊວງປ້ອງກັນປະເທດ ທີ່ໃຫ້ການສຳພາດພາຍຫຼັງທີ່ເຢຍລະມັນປະຕິເສດການຂາຍເຄື່ອງຍົນເຮືອດຳນ້ຳໃຫ້ໄທ. ເຊິ່ງເຖິງແມ່ນວ່າທາງເຢຍລະມັນຈະຢືນຢັນວ່າເຢຍລະມັນມີຄວາມສຳພັນທີ່ດີກັບໄທ, ແຕ່ສຳລັບໃນກໍລະນີນີ້ຖືວ່າເປັນເລື່ອງຍາກ ແລະກໍລຳບາກທີ່ຈະຂາຍເຄື່ອງຍົນເຮືອດຳນ້ຳໃຫ້, ເນື່ອງຈາກປະເທດເຢຍລະມັນເປັນສະມາຊິກນາໂຕ ແລະ ເຊິ່ງມີບັນຫາກັບປະເທດຈີນຢູ່, ໄດ້ມີຂໍ້ຕົກລົງຊັດເຈນວ່າຫ້າມສົ່ງອອກອາວຸດຍຸດໂທປະກອນໃຫ້ກັບປະເທດຈີນ. ໂດຍທີ່ນັກຂ່າວກໍໄດ້ຖາມກ່ຽວກັບຂ່າວລືວ່າ ຈີນຈະຍົກເຮືອດຳນ້ຳລຳນີ້ໃຫ້ກຳປູເຈຍບໍ່? ເຊິ່ງທາງທ່ານພູມທຳໄດ້ກ່າວວ່າ ຕົນເອງຍັງບໍ່ໄດ້ຍິນເລື່ອງນີ້, ແຕ່ວ່າທາງຈີນກໍຈີ້ຕ້ອງການຄຳຕອບຈາກໄທຢູ່ເນາະ, ເຊິ່ງຝ່າຍໄທເອງກໍຍາກທີ່ຈະໃຫ້ຄຳຕອບໃນໄວໆນີ້. ເຖິງຢ່າງໃດກໍຕາມ, ຖ້າວ່າທຸກຢ່າງມັນລົງຕົວ, ຈີນຍົກໃຫ້ຂະເໝນແທ້ໆ, ຈະຖືວ່າໄດ້ໃຈຫຼາຍຄົນທີ່ມັກຝັ່ງເຢຍລະມັນຢູ່ເນາະ, ທີ່ຈະເປັນໂອກາດດີໃນການເຈລະຈາຈັດຫາທັງເຮືອດຳນ້ຳ ແລະກໍເຮືອຟຣິເກດຝັ່ງຢູໂຣບໄປເລີຍ. ແຕ່ກໍຕ້ອງມາເບິ່ງຄວາມເປັນໄປໄດ້ກ່ອນວ່າມັນມີຄວາມເປັນໄປໄດ້ພຽງໃດເນາະ, ເນື່ອງຈາກວ່າທາງໄທກໍໄດ້ຈ່າຍເງິນໄປແລ້ວປະມານ 70-80%, ຕ້ອງໄດ້ຕົກລົງຄ່າເສຍຫາຍກັນຍາວ ແລະ ຈີນຈະສົ່ງຄືນຫຼາຍເທົ່າໃດ. ແລະກໍຕ້ອງມາເບິ່ງຝ່າຍຂະເໝນອີກເນາະ ວ່າມີກຳລັງຊື້ພຽງພໍບໍ່ ຖ້າຈະທົດແທນທີ່ຝ່າຍໄທເສຍໄປແລ້ວ ຫຼືວ່າທາງຈີນກັບຂະເໝນອາດມີການຕອບແທນກັນເລື່ອງອື່ນ ແລະ ກຳປູເຈຍມີຄວາມຕ້ອງການເຮືອດຳນ້ຳແທ້ບໍ່. ສຳລັບກອງທັບເຮືອກຳປູເຈຍໃນປັດຈຸບັນນີ້, ເຮືອຮົບທີ່ນຳໃຊ້ຢ່າງເປັນທາງການກໍມີພຽງເຮືອລາດຕະເວນໃກ້ຝັ່ງ ທີ່ມີລະຫວ່າງຄາບນ້ຳພຽງ 200 ກວ່າໂຕນ ແລະ ເຮືອຄໍເວດທີ່ຂໍຈາກຈີນເປັນຈຳນວນສອງລຳ, ເຊິ່ງຈອດຢູ່ຂະເໝນເປັນທີ່ຮຽບຮ້ອຍແລ້ວ. ຖ້າຈະເວົ້າເລື່ອງການພັດທະນາໄປຕາມລະບົບ, ທາງຂະເໝນກໍຈະຕ້ອງໄດ້ຈັດຫາເຮືອລາດຕະເວນໃກ້ຝັ່ງ ແລະ ກໍຕ້ອງເສີມເຮືອຟຣິເກດກ່ອນເນາະ, ຢ່າງໜ້ອຍປະມານໜຶ່ງ ຫຼື ສອງລຳ. ຖ້າວ່າຈະຈັດເຮືອດຳນ້ຳກ່ອນ ກໍຈະຖືວ່າຈະໂດດຂັ້ນພໍສົມຄວນເລີຍເນາະ, ແລະ ກໍເພິ່ງຈະໄດ້ຮັບຄໍເວດໄປສອງລຳ. ຖ້າວ່າຈັດເຮືອດຳນ້ຳໄປ ກໍຈະຖືວ່າມີການເສີມທັບທີ່ພໍສົມຄວນ, ຄິດວ່າຂ້ອນຂ້າງຈະເປັນໄປໄດ້ຍາກເນາະ. ແຕ່ເຖິງຢ່າງໃດກໍຕາມ, ເຖິງວ່າຈະເປັນໄປໄດ້ຍາກ, ແຕ່ວ່າອີ່ຫຍັງກໍເກີດຂຶ້ນໄດ້ເນາະທ່ານຜູ້ຊົມ. ໃນເມື່ອວ່າຖ້າວ່າເຮືອດຳນ້ຳລຳນີ້ເລີ່ມຕໍ່ມາແລ້ວ, ແຕ່ວ່າມັນບໍ່ມີຄົນເອົາ, ກໍອາດຈະຍົກໃຫ້ກຳປູເຈຍກໍອາດຈະເປັນໄປໄດ້. ຖ້າວ່າໄດ້ຕົກລົງເຄລຍກັນ, ເຮືອດຳນ້ຳລຳນີ້ມອບໃຫ້ປະເທດອື່ນ ແລະ ໄທກໍໄດ້ເງິນຄືນ, FC ຫຼາຍຄົນກໍຄົງຈະຢາກໄດ້ທັງເຮືອດຳນ້ຳ ແລະ ກໍເຮືອຟຣິເກດຈາກເຢຍລະມັນເນາະ, ເນື່ອງຈາກວ່າມີເທັກໂນໂລຢີທີ່ເປັນເອກະລັກ ແລະ ພິສູດຜົນງານມາຫຼາຍແລ້ວໃນທົ່ວໂລກ, ບໍ່ວ່າຈະເປັນການຕໍ່ເຮືອແບບໂມດູນ, ລະບົບຂັບເຄື່ອນແບບອາກາດອິດສະຫຼະ ຫຼືວ່າ AIP ແລະ ກໍເຄື່ອງຍົນທີ່ມີຄວາມກະທັດຮັດ ແລະ ມີຄວາມງຽບ, ມີຄວາມທົນທານທີ່ຫຼາຍຊາດຍັກໃຫຍ່ແມ່ນນຳໃຊ້ກັນດີ. ບໍ່ວ່າຈະເປັນຝຣັ່ງ, ອັງກິດ, ໂປແລນ, ຕຸລະກີ, ອົດສະຕຣາເລຍ, ຈີນ, ເກົາຫຼີໃຕ້, ອິດສະຣາເອວ, ອິນໂດເນເຊຍ ເຫຼົ່ານີ້ເປັນຕົ້ນ. ສ່ວນເຮືອຟຣິເກດຂອງໄທ, ຖ້າແມ່ນວ່າໃຫ້ເຢຍລະມັນຕໍ່, ທາງໄທຈະໃຊ້ລະບົບອຳນວຍການສູ້ຮົບຂອງສະວີເດັນຕາມຖະໜັດ ຫຼືວ່າຈະໃຊ້ຂອງເຢຍລະມັນເລີຍກໍໄດ້ເນາະ. ເພາະວ່າເຮືອຂອງເຢຍລະມັນແມ່ນເປັນແບບທີ່ປັບແຕ່ງງ່າຍ, ສາມາດປັບຕາມຄວາມຕ້ອງການຂອງຜູ້ໃຊ້ໄດ້ງ່າຍກວ່າເຮືອບາງປະເພດຢູ່ແລ້ວ. ແຕ່ວ່າເຖິງຢ່າງໃດກໍຕາມ, ມັນກໍຍັງມີອີກປະເດັນໜຶ່ງເນາະ, ກໍຄືທາງໄທຕ້ອງການຖ່ວງດຸນອຳນາດ ແລະ ຄວາມເປັນກາງ, ພະຍາຍາມບໍ່ໄປຕາມຕາເວັນຕົກຈົນເກີນໄປ, ເຖິງແມ່ນວ່າຈະມັກໃນປະສິດທິພາບ ແລະ ກໍຍຸດໂທປະກອນຂອງຕາເວັນຕົກກໍຕາມ. ຂໍຂອບໃຈ.